ສະບາຍດີທຸກໆຄົນ, ມື້ນີ້ອາຈານຈະມາແກ້ບົດຝຶກຫັດ ມ.7 ເນາະ ບົດທີ 4 ອັນດັບທະວີບວກ ແລະ ອັນດັບທະວີຄູນເນາະ. ເຊິ່ງຢູ່ນີ້ອາຈານຈະແກ້ຂໍ້ທີ 2 ເລີຍເນາະ ເພາະວ່າຂໍ້ທີ 1 ອາຈານເຄີຍເອົາລົງຢູທູບແລ້ວເນາະ ເຄີຍແກ້ມາແລ້ວເນາະ. ເຊິ່ງຂໍ້ທີ 2 ນີ້ ເພາະວ່າໃຫ້ອັນດັບທະວີບວກ ເຊິ່ງຄຳຖາມຈະ ຖ້ານ້ອງໆມີປຶ້ມກໍສາມາດເບິ່ງໄດ້ເນາະ ໂຕນີ້ເນາະ ຄຳຖາມໂຕທີ 2 ໃຫ້ອັນດັບທະວີບວກ ເຊິ່ງມີພົດທີ 4 ເທົ່າກັບ 18 ແລະ ພົດທີ 7 ເທົ່າກັບ 16 ຈົ່ງຊອກຫາຕົວທະວີ ແລະ ພົດທີ 1 ຂອງອັນດັບເນາະ. ເຮົາມາເບິ່ງບົດແກ້ນຳກັນເນາະ ບົດແກ້ ບົດແກ້ ເບິ່ງນຳກັນ ເຮົາມີ ເຮົາມີພົດທີ 4 ເທົ່າກັບ 18 ເນາະ ພົດທີ 4 ເທົ່າກັບ 18 ແລະ ພົດທີ 7 ເທົ່າກັບ 16 ພົດທີ 7 ເທົ່າກັບ 16 ເນາະ. ຈົ່ງຊອກຫາຕົວທະວີ ແລະ ພົດທີ 1 ຕົວທະວີກໍຄືຕົວ d ເນາະ ຕົວ d ແລະ ພົດທີ 1 ກໍຄືຕົວນີ້ເນາະ ພົດທີ 1 ກໍຄືຕົວນີ້. ສິ່ງສຳຄັນແມ່ນຢູ່ບົດນີ້ແມ່ນໃຫ້ຈື່ສູດຕົວນີ້ ໃຫ້ຈື່ສູດຕົວນີ້ ຈາກສູດ ພົດຂອງ an ນີ້ເນາະ ພົດສຸດທ້າຍເທົ່າກັບພົດທຳອິດບວກໃຫ້ n ລົບ 1 ຄູນໃຫ້ d ເນາະ. ໃຫ້ຈື່ສູດຕົວນີ້ໄວ້ເນາະ ໃຫ້ຈື່ສູດຕົວນີ້ໄວ້. ສິ່ງສຳຄັນຢູ່ບົດນີ້ແມ່ນຈື່ສູດຕົວນີ້ເນາະ ຈື່ສູດຕົວນີ້ ຈະໄດ້ເມື່ອເຮົາເອົາ a4 ເທົ່າກັບ an ເນາະ an ເທົ່າກັບ a1 ເຮົາກໍເອົາຕົວນີ້ກ່ອນ ຕົວນີ້ຢ່າຟ້າວເທື່ອເນາະ ເອົາພົດທີ 4 ນີ້ມາແທນໃສ່ ຈະໄດ້ a4 ເທົ່າກັບ a1 ເຮົາບໍ່ຮູ້ ບວກໃຫ້ n ກໍຄືຕົວນີ້ n ນີ້ n ລົບ 1 ເອົາ 4 ລົບ 1 ຄູນ d ຕົວນີ້ເນາະ. ແລ້ວຫຼັງຈາກນັ້ນເຮົາກໍຄິດໄລ່ເອົາ 4 ລົບ 1 ກໍເຫຼືອ 3 ຕົວນີ້ຈະໄດ້ 4 ເທົ່າກັບພົດທີ 1 ບວກ 3d ແຕ່ວ່າຢູ່ນີ້ພົດທີ 4 ເທົ່າກັບ 18 ຈະໄດ້ແນວນີ້ ເອົາຕົວນີ້ຍ້າຍມາກໍໄດ້ເນາະ ຂຽນແນວໃດກໍໄດ້ ພົດທີ 4 ເທົ່າກັບ 18 ເນາະ ຄືພົດທີ 4 ນີ້ເທົ່າກັບ 18 ຂຽນເປັນສົມຜົນ 1 ຂຽນເປັນສົມຜົນ 1 ຂຽນເປັນສົມຜົນ 1 ເນາະ. ແລ້ວບັດນີ້ ຕໍ່ທາງນີ້ ຂຽນເປັນສົມຜົນ 1 ແລ້ວຕົວນີ້ຍັງ a7 ເນາະ a ພົດທີ 7 ນີ້ເທົ່າກັບ 16 ເຮົາກໍແກ້ຄືກັນເນາະ ພົດທີ 7 ເທົ່າກັບ 16 a ພົດທີ 7 ແທນໃສ່ເລີຍເນາະ ເອົາເທື່ອ ເຂົາຂຽນເທື່ອ 16 ພົດທີ 7 ເທົ່າກັບ 16 ຈະໄດ້ພົດທີ 1 7 ລົບ 1 ກໍເຫຼືອ 6 6d ແລ້ວພົດທີ 7 ເທົ່າກັບ 16 ຈະໄດ້ a1 ບວກໃຫ້ 6d ເທົ່າກັບ 16 ຂຽນເປັນສົມຜົນທີ 2 ຂຽນເປັນສົມຜົນທີ 2 ຈາກສົມຜົນທີ 1 ແລະ ສົມຜົນທີ 2 ຈະໄດ້ ຈາກ 1 ແລະ 2 ໄດ້ ຫຼືຈະໄດ້ ເອົາໄດ້ກໍໄດ້ເນາະ ຈະໄດ້ ຂຽນເປັນລະບົບສົມຜົນ 1 ບວກໃຫ້ 3 ເທົ່າກັບ 18 1 a1 ບວກໃຫ້ 6d ເທົ່າກັບ 16 ສົມຜົນທີ 2 ເນາະ ຕົວນີ້ ແກ້ລະບົບສົມຜົນທຳມະດາເນາະ ຕົວນີ້ແກ້ລະບົບສົມຜົນທຳມະດາ ຢູ່ນີ້ຈະຄູນລົບເຂົ້າທາງໜ້ານີ້ ຄູນລົບເຂົ້ານີ້ ພົດທີ 1 ນີ້ຈະໝົດໄປ ຫຼືວ່າ a ນີ້ເນາະ a1 ນີ້ ຄູນລົບເຂົ້ານີ້ຈະເປັນລົບ 6 ບວກ 3 ຈະເທົ່າກັບລົບ 3d ຄູນລົບເຂົ້າ 16 ນີ້ ຄູນລົບຂໍ້ 16 18 ລົບ 16 ເທົ່າກັບ 2. ຖອນເອົາ d ຖອນເອົາ d ເທົ່າກັບ ຍ້າຍຈາກຜົນຄູນກາຍເປັນຜົນຫານ ຈະໄດ້ລົບ 2 ສ່ວນ 3. ຫຼັງຈາກນັ້ນເອົາຕົວທະວີນີ້ມາແທນໃສ່ສົມຜົນຕົວທີໜຶ່ງ ຫຼື ທີສອງກໍໄດ້ຄືກັນເນາະ. ອັນນີ້ຈະແທນໃສ່ສົມຜົນຕົວທີໜຶ່ງ ແທນໃສ່ໜຶ່ງເນາະ ແທນໃສ່ໜຶ່ງຈະໄດ້ a1 ບວກໃຫ້ 3 ຄູນໃຫ້ລົບ 2 ສ່ວນ 3 ເທົ່າກັບ 18 ເນາະ ເທົ່າກັບ 18. ຫຼັງຈາກນັ້ນ 3 ຫານ 3 ກໍໄດ້ 1 1 ຄູນລົບ 2 ກໍໄດ້ລົບ 2 ຈະໄດ້ a1 ລົບ 2 ເທົ່າກັບ 18 ເນາະ. ຍ້າຍ 2 ຈາກລົບກາຍເປັນບວກ ຈະໄດ້ a1 ເທົ່າກັບ 20 18 ບວກ 2 ເທົ່າ 20. ດັ່ງນັ້ນ ຕົວທະວີກັບ ກົດໄດ້ນະ ຕົວທະວີກໍຄື d ຕົວນີ້ເນາະ ແລະ ພົດທີໜຶ່ງກໍຄືຕົວນີ້ເນາະ ພົດທີໜຶ່ງນະ ກໍຄື 20 ນີ້ ເຮົາກໍເອົາຕົວນີ້ໄປຕອບ ເອົາຕົວນີ້ໄປຕອບ ຕົວນີ້ເປັນຂໍ້ສອງນະ ຂໍ້ສອງ ເອົາຕົວນີ້ໄປຕອບແລ້ວກໍແລ້ວເນາະ. ພົດທີໜຶ່ງເທົ່າກັບ 20 ເອົາຕົວນັ້ນໄປຕອບແລ້ວກໍແລ້ວເນາະ ເອົາຕົວນີ້ໄປຕອບ